ກະຊິຍ່າງຕາມແຄມເຊເນາະ. ເຮົາກະຈະເບິ່ງພະອາທິດຕົກໄປນຳ. ຢູ່ນີ້ມີເຮືອບໍລິການ ແຕ່ວ່າບໍ່ແນ່ໃຈເຂົາຍັງແລ່ນບໍ່. ເຮົາຊິຍ່າງໄປຫາປາກເຊ. ນີ້ ຖະໜົນແຄມຂອງ ຖະໜົນແຄມເຊ. ນ້ຳເຊບັນຈົບໃສ່ນ້ຳຂອງ ເຂົາກະເລີຍເອີ້ນປາກເຊ. ນີ້ເມືອງປາກເຊ ອີກພາສາໜຶ່ງທາງເພິ່ນໃຊ້ ທາງໃຕ້ເພິ່ນໃຊ້ ເພິ່ນວ່າສົບເຊ ນີ້ເນາະ. ນີ້ ແຕ່ຈະມີວັດຫວຽດ ວັດຫວຽດຢູ່ຫັ້ນ ວັດ ຫຼືວ່າເປັນສານເຈົ້າ ແຕ່ເຂົາເຈົ້າຢູ່ໂຕນີ້ ເຂົາເຈົ້າເອີ້ນວັດ. ເອົາມາຕັດໃສ່ນີ້ກະຈະເປັນນະຄອນປາກເຊ. ສີເຫຼືອງໆ ຈະເປັນໂຮງແຮມ. ໄລ່ມອງໃຫ້ເບິ່ງນະ. ເປັນອາຄານເກົ່າແກ່. ຝັ່ງນັ້ນເຂົາເອີ້ນຝັ່ງທ່າຫີນ. ແຕ່ວ່າແຖວນີ້ຊິມ່ວນຍາມເດືອນ 11 ເດີ້ ຈະມີບຸນຊ່ວງເຮືອ. ຊ່ວງເຮືອເຂົາປ່ອຍເຮືອແຕ່ພຸ້ນ ແຕ່ຄົດໆພຸ້ນ. ແຕ່ຄົດແລ້ວກະລົງມານີ້ ຈຸດໆໆໆ ນີ້ ມາຮອດພີ້ເລີຍແຫຼະ. ເຂົາກະ ຊ່ວງບຸນອອກພັນສາ ເຂົາຈະຊ່ວງເຮືອຢູ່ພີ້ ມື້ດຽວກັບນະຄອນຫຼວງວຽງຈັນ. ຫຼວງພະບາງຈະເປັນເດືອນ 9 ທາງປາກເຊ ທາງອັນ ແລ້ວກະສະຫວັນນະເຂດ ບໍ່ແນ່ໃຈ. ໂອ້ ພະອາທິດຕົກຄັກເວີຍ ເມກຕັ້ງຂຶ້ນ. ຕັດກັບນ້ຳເຊ. ເຂົາເຈົ້າທ່ຽວ ຢູ່ນີ້ກະມີລົດຖີບ ໜ້າຈະເປັນຊາວ ຖ້າແມ່ນຍີ່ປຸ່ນກະໜ້າຊິເປັນເກົາຫຼີຫັ້ນລະ. ຊ່ວງນີ້ກະຈະເປັນໂລຊີຊັນ ກະນັກທ່ອງທ່ຽວກະຈະບໍ່ຫຼາຍ ບໍ່ຄືທາງພາກເໜືອ. ພາກເໜືອກະໂດຍການໄປມາອຳນວຍຄວາມສະດວກ ຢ່າງເຊັ່ນມີລົດໄຟ ການນັກທ່ອງທ່ຽວກະໜ້າຈະຫຼາຍຂຶ້ນ ໂດຍສະເພາະພີ່ນ້ອງຊາວຈີນເພິ່ນ. ແຕ່ວ່າປາກເຊກະເປັນເມືອງທ່ອງທ່ຽວ ສ່ວນຫຼາຍກະພຸ້ນເຂົ້າໄປທາງເມືອງໂຂງ ຄົນພະເພັງ ສ່ວນຫຼາຍກະໄປພັກຢູ່ດອນເດດ ທາງປາກຊ່ອງກະນ້ຳຕົກຕາດຜ່ານ ຕາດຍຽງ. ຊ່ວງນີ້ໜ້າຮ້ອນ ແຕ່ປາກຊ່ອງກະພໍຢູ່ຢູ່ ວ່າ ເພິ່ນ ນີ້ໝ່ອງຄິວລົດ ເຮົາກະຈະມາຂຶ້ນລົດຢູ່ນີ້ແຫຼະເນາະ. ລົດເພິ່ນຊິມາຕອນທຸ່ມໜຶ່ງ ຫຼື 7 ໂມງ 19 ນາລິກາກະເລີ່ມມາແລ້ວ. ອັນນີ້ 17 ປາຍໆ 18 ເລີ່ມລົດມານີ້ກະມາແລ້ວ. ຕົວນີ້ໝ່ອງຈອງຕົວລົດນະ ຫຼາຍບໍລິສັດຢູ່ນີ້. ນີ້ ແລ້ວກະ ຊົມວິວແຄມເຊ. ເຮົາກໍບໍ່ໄດ້ໄປເລາະຕົວເມືອງ ເພາະວ່າມັນຮ້ອນຊ່ວງນີ້. ກໍເລີຍວ່າເຮົາຊິຂຶ້ນລົດ 7 ໂມງເຄິ່ງ 8 ໂມງເພິ່ນອອກ ສະນັ້ນກໍເລີຍບໍ່ມີເວລາ ເຮົາຊິໄປທາງໃນເມືອງ ແຕ່ຊິເລາະຕາມແຄມຊອກ ແຄມຂອງ. ທັງສົ່ງລົດ ກູແຮງຈະຕື່ນດອກ ກູວ່າ ໂອ້ ແມ່ງກະມັນຂີ່ກູນີ້ ກູຈອດແທ້ໆ. ສົບເຊ ຄືປາກເຊນັ້ນເອງ ທີ່ມັນມີຕົ້ນໄມ້ຄືເປັນສານເຈົ້າ ເປັນວັດສານເຈົ້າຂອງຫວຽດນາມ ວັດສົບເຊເພິ່ນເອີ້ນ. ເຄີຍໄປເທື່ອໜຶ່ງ ໂອ້ ແຕ່ຕອນນັ້ນຍັງໄປຮຽນຢູ່ໄທຢູ່ ໜ້າຈະເປັນປີ 2000 ບໍ ປີ 2020 ໂອ້ຍ ບໍ່ແມ່ນແນ່ເນາະ ປີ 2017 18 ຈື່ບໍ່ໄດ້ລະ. ໄປກັບຄູບາອາຈານເພິ່ນຊິມາ ກັບກຸ່ມຄົນທ່ຽວ ກັບພີ່ນ້ອງທາງຝັ່ງໄທເພິ່ນມາຢ້ຽມ ກໍເລີຍໄດ້ໄປນຳເຂົາເຈົ້າ. ເອົາມາຕັດພາບເຂົ້າໃສ່ ຖ່າຍເຂົ້າໄປໃນເມືອງ ທາງໃນເມືອງ. ຖະໜົນຕົວນີ້ ເຮົາຊິມາທາງໂຮງໝໍກໍໄດ້. ບັນຍາກາດຄືຝົນຊິຕົກ. ນີ້ກໍມາເລາະໃສ່ນ້ຳຂອງ. ດຽວເຮົາຊິຍ່າງເລາະຮອດແຄມຂອງເນາະ. ນີ້ປາກເຊ ນ້ຳເຊໂດນກັບນ້ຳຂອງບັນຈົບກັນ ເອີ້ນປາກເຊ. ອີກຊື່ໜຶ່ງກໍວ່າສົບເຊ ແຕ່ເຮົາຊິບໍ່ໄດ້ລົງທາງພຸ້ນເນາະ ດຽວຊິຂ້າມມານີ້ ເຮົາກໍຊິເລາະຕາມແຄມຂອງເລີຍ. ປາກເຊ ແຕ່ວ່າຊ່ວງນີ້ພະອາທິດມັນຊິຕົກທາງພີ້ເນາະ ແຕ່ເບິ່ງນີ້ກໍຊິຕົກຊື່ນີ້ ເພາະວ່າເຂົາເຈົ້າມີການຫຼິ້ນວ່າວ ແລ້ວວ່າລົມຊ່ວງນີ້ມັນກໍແຮງແດ່ໜ້ອຍໜຶ່ງ. ໂອ້ ສີສັນ. ອໍ ມັນຄາຢູ່ຫັ້ນຫວາ? ໂອ້ໂຫ ບໍ່ ມັນຊິເປັນນ້ຳສອງສີ ແຕ່ວ່າເຮົາບໍ່ນັ້ນດອກ ໃນໂທລະສັບອາດຈະບໍ່ເຫັນ. ທາງນ້ຳເຊມັນຊິຂຽວ ມັນຊິໃສກວ່າ ທາງນ້ຳຂອງມັນຊິຂຸ່ນ. ເຫັນຢູ່ດອກນີ້ ດຽວຊິລອງຊູມ ນີ້ ຝັ່ງນ້ຳເຊ ຄ້າຍໆຢູ່ປາກມູນ ນ້ຳມູນ ຂອງຢູ່ຝັ່ງໄທອຸບົນກໍຊິເປັນລັກສະນະນີ້ເນາະ. ທີ່ເຮົາເຫັນນີ້ຄືພູສະເຫຼົາ ແຕ່ວ່າສູງໆຄືພູມະໂລງ. ຕັດພາບມາໃສ່ເມືອງປາກເຊ. ອັນນີ້ທະນາຄານແຫ່ງ ສປປ ລາວ ສາຂາພາກໃຕ້. ນີ້ ຕັດເຂົ້າໃສ່ເມືອງປາກເຊ. ເພິ່ນອອກກຳລັງກາຍ. ຕາມມາທາງພີ້ ໂຊນນີ້ກໍດອກຈຳປາມັນດອກ ໂອ້ ກໍງາມ ສົມເມືອງຈຳປາສັກຢູ່ດອກ ແຂວງຈຳປາສັກມີດອກຈຳປາຫຼາຍ ຖະໜົນຍັງຫຼາຍຢູ່ທີ່ມີດອກຈຳປາ. ນີ້ເຮົາຈະມາເບິ່ງພະອາທິດຕົກ ທິດຕົກດິນ ພໍດີງາມເລີຍນີ້. ທາງເຮົາຍ່າງມາເນາະ. ໂອ້ ເຮົາຊິເຫັນຂົວລາວຍີ່ປຸ່ນ ດຽວຊິຊູມໃຫ້ເບິ່ງນີ້ເນາະ. ຝັ່ງນັ້ນເປັນເມືອງໂພນທອງ. ໂອ້ ພະອາທິດກຳລັງຕົກ ແຕ່ເຮົາເບິ່ງທາງພີ້ກະຈະບໍ່ ຖ້າເຮົາລົງລຸ່ມເຮົາຊິເຫັນຄັກຢູ່ດອກ ມັນຊິມີຫາດ ພໍດີມັນຕັດກັບນ້ຳ. ຊ່ວງນີ້ທາງໃນເມືອງກໍຈະມີດອກຫາງຍູງແດ່ ດອກຫາງຍູງ ດອກຄູນ ດອກຈຳປາ ກໍພໍດີພໍດີເລີຍ. ຍາມແລ້ງຈັ່ງຊີ້ກໍດີແບບໜຶ່ງ ວ່າຍ່າງບໍ່ຮ້ອນ ຖ້າຍ່າງກາງເວັນນີ້ບໍ່ໄຫວ. ເຮົາຈະຊູມໃສ່ພູສະເຫຼົາເດີ້ ເຫັນພະໃຫຍ່. ໂອ້ ນີ້ ຂົວກໍພໍດີ. ກໍງາມອີກແບບໜຶ່ງເດ້. ຜູ້ໃດມາຂຶ້ນລົດຢູ່ ຖ້າຂຶ້ນລົດຢູ່ພີ້ຢູ່ປາກເຊກໍແບບໜຶ່ງ ພໍດີເຮົາກໍໄດ້ມາຊົມທິວທັດຕາມແຄມຂອງ ເຮົາຊິເຫັນ ນີ້ພະອາທິດກຳລັງຕົກ ພໍດີເນາະ. ເຮົາໄດ້ຮູບພາບທີ່ງາມຢູ່ນີ້ ມອງປາກເຊພໍດີ. ຈົບພຽງເທົ່ານີ້ເນາະ.